ຂໍຈະເລີນພອນມາຍັງອອກຕົນຍາດໂຍມ ທ່ານຜູ້ຟັງທີ່ຕິດຕາມລາຍການສະຖານີວິທະຍຸ ແລະກໍລາຍການສະຕິມາປັນຍາເກີດທຸກໆວັນ. ວັນນີ້ກໍໄດ້ມາພົບກັບອາດຕະມາເຊັ່ນເຄີຍ ພະອາຈານອິນແປງ ມະນີໂຊ ວັດໂພໄຊ ໄຊຍະລາມ. ວັນນີ້ອາດຕະມາພາບກໍໄດ້ນຳເອົາທຳມະຂໍ້ຄິດເຕືອນຈິດສະກິດໃຈ ເຊິ່ງເປັນຫຼັກທຳຄຳສັ່ງສອນຂອງພະພຸດທະເຈົ້າ ມາຊີ້ແຈງບອກຂ່າວ ເພື່ອໃຫ້ຮູ້ໃຫ້ເຂົ້າໃຈ ແລ້ວນຳເອົາໄປປະພຶດປະຕິບັດໃຊ້ໃນຊີວິດປະຈຳວັນ. ເຮົາທັງຫຼາຍນີ້ບໍ່ອາດຈະຂາດຈາກທຳມະທຸກໆລົມຫາຍໃຈ, ເພາະວ່າທຳມະນັ້ນຢູ່ໃນຊີວິດປະຈຳວັນຂອງເຮົາ, ຢູ່ທຸກລົມຫາຍໃຈ, ຢູ່ທຸກເວລາ, ຢູ່ທຸກການເຄື່ອນໄຫວຂອງຮ່າງກາຍ. ເພາະສະນັ້ນແລ້ວ ທຳມະຈຶ່ງເປັນສິ່ງທີ່ຈຳເປັນທີ່ສຸດທີ່ຈະຊຳລະຈິດໃຈຂອງເຮົາຢູ່ຕະຫຼອດເວລາ, ເພາະຈິດໃຈຂອງເຮົານັ້ນເໝືອນກັບແກ້ວນ້ຳທີ່ໃສ, ຖ້າເຮົາພຽງແຕ່ວາງໄວ້ເທົ່ານັ້ນ ມັນກໍຈະມີຝຸ່ນ ມີຕະກອນ ມີສິ່ງສົກກະປົກ ເຊື້ອໂລກຕ່າງໆເຂົ້າມາຈັບ ມາແຕະຕ້ອງ ມາຕິດແໜ້ນ ເຮັດໃຫ້ຈອກທີ່ໃສສະອາດນັ້ນສົກກະປົກໄປ. ອຸປະມາເໝືອນດັ່ງຈິດໃຈຂອງເຮົາ, ຖ້າວ່າເຮົາບໍ່ໄດ້ລ້າງ ບໍ່ໄດ້ຊຳລະສະສາງ ແຕ່ລະວັນ ແຕ່ລະວັນ ແຕ່ລະຊົ່ວໂມງນີ້ນະ, ມັນກໍຈະເຮັດໃຫ້ຈິດໃຈຂອງເຮົານັ້ນສົກກະປົກ. ຈິດໃຈສົກກະປົກກໍຄືຈິດໃຈບໍ່ດີ, ຈິດໃຈຂຸ່ນມົວ, ຈິດໃຈບໍ່ສະອາດສ່ອງໃສ ດັ່ງນີ້ເປັນຕົ້ນ. ເພາະສະນັ້ນ ທຸກໆເຊົ້າພວກເຮົາກໍໄດ້ມາຮັບທຳມະ, ມາຟັງລາຍການທຳມະ, ລາຍການສະຕິມາປັນຍາເກີດ, ເຊິ່ງມີພະອາຈານທີ່ມີພູມຮູ້ພູມທຳມາສະແດງທຳ. ວັນນີ້ອາດຕະມາກໍມີທຳມະມາຝາກອອກຕົນຍາດໂຍມເປັນຂອງຂວັນໃນຕອນເຊົ້າເນາະ. ທຳມະທີ່ຈະເຮັດໃຫ້ພວກເຮົານັ້ນຢູ່ຮ່ວມກັນຢ່າງມີສະຕິ, ມີຄວາມສຸກໃນການດຳເນີນຊີວິດ, ບໍ່ໃຫ້ຊີວິດຂອງເຮົານັ້ນຜິດພາດໃນການຢູ່ຮ່ວມກັນ. ຄົນເຮົາໃນໂລກນີ້ບໍ່ອາດຈະສາມາດທີ່ຈະຢູ່ດ້ວຍຕົນຄົນດຽວ. ຈຳເປັນເຮົາຕ້ອງໄດ້ຢູ່ຮ່ວມກັບຄົນອື່ນ. ເພາະສະນັ້ນ ການຢູ່ຮ່ວມກັບຄົນອື່ນນັ້ນ ເຮົາຈະຢູ່ແນວໃດ, ວິທີໃດ ຈຶ່ງຈະຢູ່ຮ່ວມກັນແລ້ວມີຄວາມສຸກ? ອັນນີ້ພະພຸດທະອົງໄດ້ຕັດຫຼັກທຳຄຳສັ່ງສອນ ທີ່ຈະເຮັດໃຫ້ພວກເຮົານັ້ນຢູ່ຮ່ວມກັນຢ່າງມີຄວາມສຸກໃນການດຳເນີນຊີວິດ. ການຢູ່ຮ່ວມກັນນີ້ບໍ່ໄດ້ໝາຍຄວາມວ່າເຮົາຈະຕ້ອງຢູ່ເຮືອນດຽວກັນ, ເປັນສາມີ, ເປັນຜົວ, ເປັນເມຍ, ເປັນລູກເຕົ້າ. ການຢູ່ຮ່ວມກັນນີ້ໝາຍຄວາມວ່າຢູ່ຮ່ວມກັນໃນສັງຄົມ. ໃນສັງຄົມນີ້ກໍຈະມີບ້ານ, ຄອບຄົວ, ເມືອງ ຢູ່ຮ່ວມກັນຫຼາຍໆ, ເປັນລວມກັນເປັນປະເທດ ແລະກໍຄົນທົ່ວໂລກ. ການຢູ່ຮ່ວມກັນ ຖ້າເຮົາມີທຳມະຂໍ້ນີ້ນີ້ນະ, ຖ້າເຮົາຮູ້ ເຮົາກໍຈະຢູ່ຮ່ວມກັນຢ່າງສົມຫວັງ, ມີຄວາມສຸກ. ທຳມະທີ່ພະພຸດທະອົງໄດ້ໃຫ້ເອົາໄວ້ກໍຄືວ່າ ເຮົາເວັ້ນຈາກອະຄະຕິສີ່. ອະຄະຕິນີ້ເພິ່ນບອກວ່າ ທີ່ໄປໃນທາງທີ່ມັນຜິດ, ບໍ່ຖືກຕ້ອງ. ຖ້າດຳເນີນຕາມເສັ້ນທາງນີ້ແລ້ວ ຈະເຮັດໃຫ້ເຮົາມີຄວາມຜິດປົກກະຕິ, ບໍ່ຖືກຕ້ອງຕາມຄວາມຈິງ. ທັງທີ່ຄວາມຈິງເປັນແນວໜຶ່ງ, ແຕ່ເຮົາເຮັດອີກຢ່າງໜຶ່ງ, ເວົ້າອີກຢ່າງໜຶ່ງ, ທຳອີກຢ່າງໜຶ່ງ, ມັນກໍບໍ່ເປັນໄປເພື່ອປະໂຫຍດແກ່ຕົນເອງ ແລະ ຄົນອື່ນ. ອະຄະຕິສີ່ ທຳອິດເລີຍເພິ່ນບອກວ່າ ລຳອຽງ. ຄົນເຮົານີ້ມັກລຳອຽງ. ບໍ່ອຽງຊ້າຍກໍອຽງຂວາ, ບໍ່ອຽງໄປທາງໜຶ່ງກໍອຽງໄປທາງໜຶ່ງ. ຂໍ້ທຳອິດເພິ່ນວ່າ ລຳອຽງເພາະຮັກ. ລຳອຽງເພາະຮັກ ລຳອຽງແນວໃດ? ສົມມຸດວ່າເນາະ ພໍ່ອອກແມ່ອອກທີ່ກຳລັງຮັບຟັງລາຍການ ຖ້າຜູ້ນີ້ເປັນພີ່ນ້ອງຂອງເຮົາ ຜູ້ນັ້ນບໍ່ແມ່ນພີ່ນ້ອງຂອງເຮົາ ຖ້າວ່າພີ່ນ້ອງຂອງເຮົານີ້ນະ ເຮັດຜິດອັນໃດອັນໜຶ່ງ ຫຼືເຮັດຜິດເທົ່າກັນ ເຮົາກໍຈະເບິ່ງວ່າຄົນອື່ນເປັນຝ່າຍຜິດຫຼາຍກວ່າ. ຢ່າງເຊັ່ນ ເກີດອຸບັດຕິເຫດຕ່າງໆນີ້ ຄົນທີ່ເຮົາຈະໄປປະຄັບປະຄອງ ໄປເບິ່ງແຍງ ແລະກໍຈະພ້ອມເອົາ ກໍຄືພີ່ນ້ອງຂອງເຮົາ. ເຮົາກໍຈະບອກເລີຍວ່າ ໂອ້ ຄົນນັ້ນຜິດ ຄົນນີ້ຖືກ. ນີ້ ອັນນີ້ກໍເປັນການລຳອຽງລະດັບພີ່ນ້ອງ. ເມື່ອມາສູ່ເຮືອນຂອງພວກເຮົາ ຜູ້ເປັນພໍ່ເປັນແມ່ກໍດີ ເປັນປູ່ເປັນຍ່າກໍດີ ຖ້າພຽງແຕ່ເຮົາເບິ່ງລູກຂອງເຮົານີ້ນະ ບາງຄົນເນາະ ຜູ້ເປັນພໍ່ເປັນແມ່ນີ້ນະ ຮັກລູກບໍ່ເທົ່າກັນ. ບາງຄົນອາດຈະຮັກລູກຍິງຫຼາຍກ່ອນຜູ້ຊາຍ, ບາງຄົນຮັກຜູ້ຊາຍຫຼາຍກ່ອນຜູ້ຍິງ. ໂອ້ຍ ບາງຄົນນັ້ນພໍ່ແມ່ຊື້ຂອງຂວັນມາໃຫ້ເຕັມ ແລະອີກຄົນໜຶ່ງບໍ່ສົນໃຈ. ພໍ່ແມ່ບາງຄົນນີ້ຮັກລູກບໍ່ເທົ່າກັນອີ່ຫຼີ, ບໍ່ຮູ້ຈັກວ່າລູກຫັ້ນນະຮັກຕົນແບບໃດ. ບາງຄົນຢູ່ລ້ຽງພໍ່ແມ່ຢູ່ໃນຄອບຄົວຕົນເອງ ແຕ່ເຊົ້າຈົນຄ່ຳ, ຫາຢູ່ຫາກິນ, ຫາເງິນຫາຄຳມາເຈືອຈຸນຄອບຄົວ ໃຫ້ພໍ່ແມ່ໄດ້ກິນດີຢູ່ດີ. ແຕ່ຕົງກັນຂ້າມ, ອີກຄົນໜຶ່ງເນາະ ເພິ່ນມີລູກຫຼາຍຄົນ ຢູ່ບ້ານໃກ້ໆພຸ້ນ, ຢູ່ຕ່າງເມືອງຕ່າງແຂວງ, ດົນໆຈຶ່ງມາເທື່ອໜຶ່ງ ເອົາຂອງມາຝາກ, ເອົາເງິນມາຝາກ. ໂອ້ຍ ພໍ່ແມ່ນີ້ດີໃຈ, ໃຫ້ຄວາມສຳຄັນກັບຄົນທີ່ຢູ່ໄກ. ຜູ້ຢູ່ໄກນີ້ມານີ້ເອົາໃຈໃສ່ ເວົ້ານົວຫົວມ່ວນຢ່າງດີ, ແຕ່ຜູ້ຢູ່ໃກ້ໆນີ້ເວົ້າລົມປາໄສ ກໍບໍ່ຄ່ອຍດີ. ເຮົາຈະສັງເກດເບິ່ງວ່າເຫັນຫຼາຍໆຄົນເປັນແນວນັ້ນ, ຍ້ອງເອົາເປັນເອົາຕາຍ, ຍ້ອງຜູ້ທີ່ຢູ່ໄກ, ທັງໆທີ່ຜູ້ຢູ່ໃກ້ນັ້ນແຫຼະສຳຄັນທີ່ສຸດ, ເພາະເຂົາເຈົ້າໄດ້ເອົາໃຈໃສ່ເບິ່ງແຍງທຸກລົມຫາຍໃຈ, ເຈັບໄຂ້ເປັນມາ ເຂົາເຈົ້ານຳພາໄປໂຮງໝໍ ປິ່ນປົວຮັກສາສຸຂະພາບຢ່າງດີ. ແຕ່ວ່າເຮົາລືມໄປ, ເຮົາລືມເຫັນຄວາມຮັກທີ່ຢູ່ໃກ້ຕົວ, ແຕ່ເຮົາໄປເບິ່ງຄວາມຮັກທີ່ຍັງມາບໍ່ທັນເຖິງເຮົາ. ໂອກາດທີ່ຈະມານັ້ນ, ໂອ້ຍ ມີໂອກາດນ້ອຍທີ່ລູກຢູ່ໄກຈະໄດ້ມາເບິ່ງແຍງເອົາໃຈໃສ່ເຮົາຄືກັບລູກທີ່ຢູ່ກັບເຮົາ. ແຕ່ຜູ້ເປັນພໍ່ເປັນແມ່ບາງຄົນກໍຍັງມີອະຄະຕິ, ບໍ່ເຫັນຄວາມສຳຄັນແກ່ຄົນຜູ້ຢູ່ໃກ້. ນີ້ແຫຼະສຳຄັນທີ່ສຸດ. ຮັກລູກ, ຮັກຄົນ. ສ່ວນຫຼາຍເຮົາຈະຕິດຄຳວ່າຕົວຂອງເຮົາ, ພີ່ນ້ອງຂອງເຮົາ, ລູກຂອງເຮົາ, ບ້ານຂອງເຮົາ, ເມືອງຂອງເຮົາ ແລ້ວກໍປະເທດຂອງເຮົາອີກ. ໂຕນີ້ເປັນຄວາມຮັກທີ່ຝັງລຶກມາຢູ່ໃນຈິດໃຈ. ຖ້າບໍ່ມີທຳມະເຂົ້າໄປ, ຈະເປັນຄວາມຮັກທີ່ຄັ່ງໃຄ່, ທີ່ຫຼົງໄຫຼ, ຮັກແບບບໍ່ມື່ນຫູມື່ນຕາ ຫຼືວ່າຮັກແບບຫຼົງ. ບາງຄົນເນາະ ຮັກຜົວຮັກເມຍ ຈົນລືມພໍ່ລືມແມ່ຕົນເອງ, ເລີຍໄປໃຫ້ຄວາມສຳຄັນພໍ່ແມ່ຊິກິນຫຍັງ, ເຮັດອັນໃດ, ຢູ່ເຮືອນຢູ່ຊານ, ມີຄວາມທຸກ ຫຼື ຄວາມສຸກບໍ່, ໂດຍສະເພາະແມ່ນຄູ່ບ່າວສາວ. ຖ້າວ່າ ໂອ້ ໄດ້ຮັກຊູ້ຮັກແຟນຕົນເອງແລ້ວນີ້ນະ, ທຸ່ມເທທຸກສິ່ງທຸກຢ່າງ, ໂດຍລືມໄປວ່າສິ່ງທີ່ເຮົາກຳລັງໄດ້ຕັດສິນໃຈທີ່ຈະຮັກຜູ້ໃດຜູ້ໜຶ່ງຫັ້ນນະ, ມັນຖືກຕ້ອງແລ້ວບໍ່? ແລ້ວເຮົາຢ່າລືມວ່າຄວາມຮັກທີ່ແທ້ຈິງນັ້ນຢູ່ທີ່ພໍ່ແມ່, ຢູ່ທີ່ຜູ້ທີ່ຢູ່ເບື້ອງຫຼັງຂອງເຮົາ. ແຕ່ລູກຫຼານບາງຄົນຫຼົງໄປຮັກ, ຮັກຈົນລືມຫູລືມຕາ. ເພິ່ນບອກວ່າຄວາມຮັກເຮັດໃຫ້ຄົນຕາບອດ. ຕາບອດເພາະວ່າບໍ່ເຫັນຄວາມຮັກທີ່ແທ້ຈິງຢູ່ເບື້ອງຫຼັງນັ້ນເອງ. ແລ້ວກໍໄປຫຼົງຄວາມຮັກ ທີ່ແຝງດ້ວຍຢາພິດ ຫຼືວ່າຂວາກໜາມຕ່າງໆ, ບາງທີກໍສົມຫວັງ, ບາງທີກໍຜິດຫວັງ, ແຕ່ສ່ວນຫຼາຍຈະຜິດຫວັງຫຼາຍກວ່າ, ເພາະຄວາມຮັກທາງຊູ້ສາວ, ທາງແຟນກໍດີ, ທາງອື່ນຈະບໍ່ຈີລັງຢັ້ງຢືນ. ດັ່ງເຮົາຈະເຫັນມາຫຼາຍໆເນາະ, ເຫດການຢູ່ບ້ານຢູ່ເມືອງ, ເບິ່ງລູກເບິ່ງຫຼານ, ເບິ່ງພີ່ເບິ່ງນ້ອງ, ເບິ່ງບ້ານໃກ້ເຮືອນຄຽງເຮົາກໍແລ້ວກັນ. ອັນນີ້ພໍ່ອອກແມ່ອອກສັງເກດເບິ່ງ. ອັນນີ້ເປັນຄວາມຮັກ. ຄວາມຮັກຢ່າໃຫ້ຫຼົງ. ຮັກໃຫ້ດີ, ຮັກໃຫ້ຖືກຕ້ອງ, ຮັກໃຫ້ຖືກທາງ ແລະກໍຮັກເພື່ອໃຫ້, ຈຶ່ງຈະເປັນຮັກທີ່ແທ້ຈິງ. ເພິ່ນບອກວ່າ ອັນນີ້ຂໍ້ທີໜຶ່ງ ລຳອຽງເພາະຮັກ. ທີນີ້ລຳອຽງເພາະຊັງ. ຊັງນີ້ກໍຄືວ່າບໍ່ມັກນັ້ນເອງ, ກົງກັນຂ້າມກັນເລີຍ. ໂອ້ຍ ເຫັນຜູ້ນີ້ແລ້ວນີ້ນະ ບໍ່ມັກ. ຄວາມບໍ່ມັກນີ້ມັນເກີດຈາກຄວາມມີທິດຖິສ່ວນຕົວຂອງຕົນເອງ. ເພິ່ນບອກວ່າຄົນທີ່ເຄີຍເປັນສັດຕູກັນມາແຕ່ກ່ອນ, ແຕ່ຊາດປາງກ່ອນກໍດີ, ເຮົາເບິ່ງແລ້ວຄົນຄົນນີ້ ໂອ້ ບໍ່ເຂົ້າຕາ, ເວົ້າກໍບໍ່ເຂົ້າຕາ, ກະທຳຫຍັງກໍບໍ່ເຂົ້າຕາ. ຄົນນີ້ເຮັດຫຍັງຈະຜິດໄປໝົດ ຖ້າເຮົາບໍ່ຮັກ. ຊຶ່ງຈະຕົງກັນຂ້າມກັບຄົນທີ່ເຮົາຮັກ. ໂອ້ຍ ເຮັດຫຍັງກໍຖືກໃຈໄປ, ເວົ້າຫຍັງກໍຖືກໃຈ, ເຮັດຜິດກໍຍັງໃຫ້ອະໄພ. ແຕ່ຕົງຂ້າມຄົນທີ່ເຮົາບໍ່ຮັກ, ຄົນທີ່ເຮົາຊັງ, ຄົນທີ່ເຮົາເຫັນວ່າຜູ້ນີ້ບໍ່ຖືກຊະຕາກັບເຮົາ, ເປັນສັດຕູກັບເຮົາ, ກໍຈະເວົ້າດີປານໃດ, ຄິດດີປານໃດ, ທຳດີປານໃດ, ເຮົາກໍຍັງບໍ່ມັກ. ອັນນີ້ເປັນວ່າລຳອຽງເພາະຊັງ. ຄວາມຊັງນີ້ເຮັດໃຫ້ເກີດມີບັນຫາໃນສັງຄົມ, ຕັດໂອກາດ, ປິດໂອກາດທາງຄົນອື່ນ ແລ້ວກໍປິດໂອກາດທາງຕົນເອງ ທີ່ຈະໄດ້ທຳດີຕໍ່ກັນ, ທຳປະໂຫຍດຕໍ່ກັນ. ບາງຄົນນີ້ນະ ເຖິງກັບວ່າຖ້າໄດ້ຮ່ວມງານກັບຄົນຄົນນີ້ແລ້ວນີ້ ຂໍເລີກຊະດີກວ່າ. ງານຈະດີປານໃດກໍຕາມ, ງ່າຍປານໃດກໍຕາມ, ບໍ່ຂໍຮ່ວມງານນຳ, ຈະເປັນປະໂຫຍດປານໃດກໍຕາມ. ອັນນີ້ເພິ່ນວ່າລຳອຽງເພາະຊັງ. ຄົນທີ່ມີຄວາມຊັງເຂົ້າສູ່ຈິດໃຈແລ້ວ ຈະປິດກັ້ນຄຸນນະທຳທີ່ຢູ່ໃນໃຈຂອງຕົນເອງ, ບໍ່ໃຫ້ບັນລຸຄຸນງາມຄວາມດີ, ຄຸນງາມຕ່າງໆ. ແມ້ແຕ່ການປະພຶດປະຕິບັດທຳ, ຖ້າມີອະຄະຕິ, ມີຄວາມຊັງເຂົ້າມາກ່ຽວຂ້ອງແລ້ວ, ຄົນຄົນນັ້ນນະ ຈະປະພຶດປະຕິບັດບໍ່ໄດ້ດີ. ພໍ່ແມ່ອອກທັງຫຼາຍ, ຈິດໃຈຈະຮ້ອນຮົນວຸ່ນວາຍເມື່ອເຫັນໜ້າຄົນຄົນນັ້ນ. ເຂົາຍິ່ງທຳດີເທົ່າໃດ, ຄົນຄົນນັ້ນຈະຍິ່ງບໍ່ມັກ, ຈະຍິ່ງເດືອດຮ້ອນ, ຍິ່ງເປັນທຸກ. ພໍ່ແມ່ອອກລອງເບິ່ງຈິດໃຈຂອງເຮົາວ່າ ດຽວນີ້ເຮົາຊັງຜູ້ໃດບໍ່? ແລ້ວເວລາເຮົາຄິດເຖິງໜ້າເຂົາເຈົ້າຫັ້ນ ເຮົາມີຄວາມສຸກບໍ່? ຖ້າເຮົາຄິດໃຫ້ດີແລ້ວບໍ່ຄຸ້ມຄ່າ. ຄົນທີ່ຊັງຄົນອື່ນ, ໂກດແຄ້ນ, ໃຈຮ້າຍຄົນອື່ນ, ຄົນຄົນນັ້ນກໍສ່ຳກັບເອົາໄຟມາເຜົາໄໝ້ຕົນເອງ. ຍົກຕົວຢ່າງງ່າຍໆນີ້, ພະເທວະທັດໃນສະໄໝຄັ້ງພຸດທະການເນາະ, ເພິ່ນຊັງພະພຸດທະເຈົ້າ. ຄົນອື່ນນີ້ ໂອ້ຍ ຈະຮັກພະພຸດທະເຈົ້າໝົດ. ສາວົກທັງຫຼາຍນີ້ເທີດທູນພະພຸດທະເຈົ້າຂອງພວກເຮົາທັງຫຼາຍ, ເປັນສັບພັນຍູ, ເປັນຜູ້ຕັດສະຮູ້, ມີຄຸນມາກມາຍມະຫາສານ. ແຕ່ພະເທວະທັດຫຼຽວເບິ່ງບໍ່ເຫັນຄຸນເລີຍ, ເຫັນແຕ່ວ່າພະພຸດທະເຈົ້ານີ້ເປັນສັດຕູຕໍ່ຕົນເອງ, ເປັນມານຂອງຕົນເອງ, ທັງທີ່ຕົນເອງນັ້ນເປັນມານ. ພະຍາຍາມຈະຫາເວລາທຳລາຍ ບຽດບຽນຕະຫຼອດເວລາ. ເຮົາຈະເຫັນວ່າພະເທວະທັດນັ້ນພະຍາຍາມທຳລາຍພະພຸດທະເຈົ້າເຖິງສາມຄັ້ງໃຫຍ່ໆ. ຕອນທຳອິດ ແຍກສົງອອກຈາກກັນ ກໍຖືວ່າເປັນການທຳລາຍສົງແລ້ວ. ປັ່ນປ່ວນພະສົງ, ແຍກ ວັດ ແຍກວາ ເຮັດໃຫ້ສົງແຕກແຍກຈາກກັນ ຖືວ່າເປັນການທຳຄວາມຜິດມະຫັນຂອງພະເທວະທັດ. ເມື່ອແຍກສົງໄດ້ແລ້ວຍັງບໍ່ພໍໃຈ, ຍັງຕ້ອງການທີ່ຈະເປັນໃຫຍ່ ເປັນພະສາສະດາ. ກ່ອນທີ່ຈະແຍກຈາກພະສົງນັ້ນ, ພະເທວະທັດກໍປົງຮ້າຍພະພຸດທະເຈົ້າກ່ອນ ດ້ວຍການກິ້ງຂີ້ຫີນ, ໂງ່ນຫີນບັກໃຫຍ່ ເພື່ອຫວັງທີ່ຈະມາທຳລາຍພະພຸດທະເຈົ້າ. ແຕ່ວ່າດ້ວຍບຸນບາລະມີຂອງພະພຸດທະເຈົ້າ, ພະພຸດທະອົງປອດໄພ. ແຜ່ນຫີນທີ່ຕົກລົງມານັ້ນໄດ້ກະຈາຍໄປບໍ່ຖືກ ແລະ ຍັງຖືກໜ້ອຍໜຶ່ງ ເປັນສະເກັດຫີນທີ່ມາຖືກປົວຕີນຂອງພຸດທະອົງ ເຮັດໃຫ້ເລືອດຊຶມອອກໜ້ອຍໜຶ່ງ. ອັນນີ້ກໍຖືວ່າເປັນບາບມະຫັນ. ຫຼັງຈາກນັ້ນກໍໄປຍຸຍົງພະເຈົ້າອາຊາດສັດຕູ ແລະ ກໍຂໍຄວາມຊ່ວຍເຫຼືອຈາກພະເຈົ້າອາຊາດສັດຕູ ປ່ອຍຊ້າງ ເພື່ອທີ່ຈະມາຊົນພະພຸດທະອົງ. ເຫດການເທື່ອທີສອງ ຍັງບໍ່ໄດ້ຜົນ ແລະ ກໍຈັ່ງມາທຳລາຍພະສົງ, ຍຸຍົງພະສົງ ໂດຍອ້າງວ່າຕົວເອງນັ້ນປະພຶດປະຕິບັດດີ, ປະຕິບັດຊອບເຄັ່ງຄັດໃນພະທຳວິໄນ, ຍຸຍົງພະສົງທີ່ບໍ່ຮູ້ຈັກ, ບໍ່ເຂົ້າໃຈ, ບວດໃໝ່ ແລະ ກໍບໍ່ສົນໃຈທີ່ຈະຟັງທຳຂອງພະພຸດທະເຈົ້ານັ້ນ ໃຫ້ຫ່າງອອກຈາກພະພຸດທະອົງ, ແຍກໄປຕັ້ງສຳນັກພິເສດ. ນີ້ເປັນການທຳລາຍມາ ທີ່ວ່າມາຈາກອະຄະຕິ ເພາະວ່າຊັງ, ຊັງທີ່ສຸດ. ຖືວ່າຄົນນັ້ນຈະດີປານໃດກໍຕາມ, ດີທີ່ສຸດປານໃດກໍຕາມ, ແຕ່ຈະບໍ່ເຫັນດີ. ຂໍໃຫ້ໄດ້ເປັນມານ. ຄົນເຫຼົ່ານີ້ມີຢູ່ທົ່ວໄປ, ພໍ່ແມ່ອອກ. ຄົນດີກໍຕ້ອງການທຳລາຍ, ຄົນໃດກ້າວໜ້າກໍຕ້ອງການທຳລາຍ. ຢ້ານເຂົາເຈົ້າຊິງໜ້າ, ຢ້ານເດັ່ນກວ່າຕົນ, ຢ້ານເກັ່ງກວ່າຕົນ, ຕັດໄຟໄວ້ກ່ອນຕົ້ນລົມ. ອັນນີ້ເປັນຄວາມຄິດທີ່ຜິດທີ່ສຸດໃນທາງພຸດທະສາສະໜາ, ເປັນຄວາມຄິດທີ່ຄັບແຄບ, ເຫັນແຕ່ດ້ານມືດ, ຈະບໍ່ເຫັນດ້ານຂາວສະຫວ່າງຂອງຄົນຄົນນັ້ນ. ອັນນີ້ເຮົາຍົກຕົວຢ່າງພະເທວະທັດເນາະ, ຫ້າມສະຫວັນ, ຫ້າມນິບພານ ສຳລັບຄົນທີ່ຊັງຄົນອື່ນ. ໃນປັດຈຸບັນນີ້ ສັງຄົມເຮົາເລີ່ມມີຄວາມຊັງ ແລະ ກໍຄວາມບໍ່ຖືກຕ້ອງຂ້ອງກັນ, ໂດຍສະເພາະແມ່ນພີ່ນ້ອງບ້ານໃກ້ເຮືອນຄຽງ ຫຼືວ່າເຮືອນຕິດກັນນີ້ນະ, ພໍ່ແມ່ອອກ, ນາຕິດກັນ, ສວນຕິດກັນ, ເຮືອນຕິດກັນ, ຈະສັງເກດເຫັນວ່າບໍ່ຄ່ອຍຖືກກັນ. ດຽວກໍມີເລື່ອງ ໂອ້ຍ ແຍ່ງທີ່ດິນກັນ, ແຍ່ງໄຮ່ແຍ່ງນາກັນ, ແຍ່ງເດີ່ນບ້ານກັນ, ມີເລື່ອງຕະຫຼອດເວລາ. ດຽວກໍຂຶ້ນໂຮງຂຶ້ນສານ. ເພາະຫຍັງ? ເພາະຄວາມເຫັນແກ່ຕົວ, ຄວາມກຽດຊັງເຊິ່ງກັນແລະກັນ. ຈາກນ້ອຍໆ ເອົາໄປມາເຮືອນຕິດໆກັນແທ້ໆ, ບໍ່ເວົ້າບໍ່ລົມກັນ, ໜ້າບຶ້ງໃສ່ກັນ, ຄ້າຍໆກັບວ່າຢູ່ຄົນລະໂລກ. ອັນນີ້ຈະສ້າງຄວາມເຈັບປວດທຸກທໍລະມານທີ່ສຸດ. ບໍ່ມີຜູ້ໃດຈະມີຄວາມສຸກເທົ່າກັບວ່າ ພີ່ນ້ອງບ້ານໃກ້ເຮືອນຄຽງນັ້ນ ຖືກຕ້ອງປອງດອງກັນ, ເຫັນກັນແລ້ວຍິ້ມໃຫ້ກັນ, ແທນທີ່ຈະບູດບຶ້ງໜ້າຕາ ໂອ້ຍ ບໍ່ສົດບໍ່ຊື່ນ, ຄ້າຍໆກັບວ່າມີການຈອງເວນຈອງກຳກັນມາແຕ່ຊາດປາງໃດ. ອັນນີ້ເຮົາສັງເກດເບິ່ງ, ສັງເກດເບິ່ງວ່າ ປັດຈຸບັນເລີ່ມມີບັນຫາເລື່ອງນີ້ເກີດຂຶ້ນ, ເກີດຂຶ້ນ ແລະ ໜັກໄປກວ່ານັ້ນ ພີ່ນ້ອງພໍ່ແມ່ດຽວກັນ ບໍ່ຖືກກັນ, ບໍ່ເຂົ້າໃຈກັນ ເພາະຍາດມູນຍາດມັ່ງ, ເພາະຄວາມເຫັນແກ່ຕົວ, ຜິດຖຽງກັນ, ບໍ່ເບິ່ງໜ້າກັນ, ບໍ່ເວົ້າຈາປາໄສກັນ, ບໍ່ເອົາໃຈໃສ່ເບິ່ງແຍງພໍ່ແມ່, ເພາະເຫັນວ່າຜູ້ນີ້ໄດ້ມໍລະດົກ, ໄດ້ສິ່ງຂອງຕອບແທນຫຼາຍກວ່າຕົນ. ຊັງຮອດພໍ່ຮອດແມ່ກໍມີ, ບາງຄົນເປັນແນວນັ້ນ. ແຕ່ວ່າ ໂອ້ຍ ໃຫ້ລອງຄິດເບິ່ງວ່າ ທີ່ຈິງແລ້ວຫັ້ນນະ ສິ່ງເຫຼົ່ານີ້ນີ້ ມັນເປັນຂອງພາຍນອກ. ທຸກຢ່າງທີ່ພໍ່ແມ່ໃຫ້ມາ, ທຸກຢ່າງທີ່ມັນເຮົາເຫັນແລ້ວວ່າເປັນຢູ່, ມາຈາກຄວາມຝຶກຝົນ, ຄວາມຂະຫຍັນໝັ່ນພຽນ, ຄວາມເອົາຈິງເອົາຈັງ, ການຮູ້ຈັກວາງແຜນຂອງຕົນເອງຕ່າງຫາກ. ເຮົາຢ່າອາໄສຫວັງເພິ່ງພໍ່ແມ່ຈົນເກີນໄປ, ເພາະວ່າພໍ່ແມ່ເພິ່ນມີລູກຫຼາຍຄົນ, ພໍ່ແມ່ມີໜ້າທີ່ຕ້ອງເບິ່ງແຍງລູກເຕົ້າ. ເພາະສະນັ້ນ ພວກເຮົາເປັນລູກເປັນເຕົ້າກໍດີ, ລູກຫຼານກໍດີ ຕ້ອງໄດ້ເຫັນອົກເຫັນໃຈເພິ່ນ ແລະ ເຮົາພະຍາຍາມທີ່ຈະຊ່ວຍເພິ່ນ, ຢ່າຫວັງເອົານຳເພິ່ນ. ເພິ່ນໃຫ້ກຳເນີດເກີດເຮົາມາ, ໃຫ້ຊີວິດ, ໃຫ້ເລືອດເນື້ອເຊື້ອໄຂຕ່າງໆ, ໃຫ້ຄວາມເປັນຢູ່, ໃຫ້ການສຶກສາພວກເຮົາມານີ້ກໍພໍແລ້ວ. ເຮົາມີສອງຕີນສອງມື, ມີຫົວຄິດ, ມີວາຈາທີ່ເປັນເຫດເປັນຜົນ. ເຮົາຫາເອງ, ສະແຫວງຫາເອງ. ຊັບພາຍນອກບໍ່ເທົ່າໃດ, ແຕ່ຊັບພາຍໃນນີ້ສຳຄັນ. ຖ້າມີຊັບພາຍໃນທີ່ດີແລ້ວ, ສາມາດຫາໄດ້ເງິນຄຳ, ຊັບສົມບັດເຂົ້າຂອງ, ຄົນຮັກ, ຄົນນັບຖື, ກຽດຕິຍົດ, ຊື່ສຽງ ຈະຕາມມາເອງ ຖ້າເຮົາມີຊັບພາຍໃນ. ແຕ່ຖ້າເຮົາບໍ່ມີຊັບພາຍໃນ, ແມ່ນເຖິງວ່າເຮົາຈະມີຊັບພາຍນອກທີ່ໄດ້ຈາກພໍ່ແມ່ ກໍບໍ່ຄົງທົນຖາວອນເທົ່າໃດ, ດຽວກໍໝົດໄປເດີ້ ພໍ່ແມ່ພີ່ນ້ອງອອກຕົນຍາດໂຍມ. ອັນນີ້ໃຫ້ເຮົາເຂົ້າໃຈວ່າ ຢ່າລຳອຽງ ເພາະມີຄວາມຊັງ. ຖ້າມີຄວາມຊັງແລ້ວ ເຖິງຈະເປັນພີ່ນ້ອງ ກໍຈະເປັນສັດຕູກັນ. ຖ້າເຮົາມີຄວາມຮັກ ເຖິງວ່າຈະບໍ່ຮູ້ຈັກໜ້າກັນ, ຢູ່ຕ່າງຄົນຕ່າງບ້ານຕ່າງເມືອງ, ແຕ່ສຸດທ້າຍກໍຈະເປັນຄົນທີ່ຮັກແພງເຊິ່ງກັນແລະກັນ ຢ່າງເຫັນອົກເຫັນໃຈ ແລະກໍຢ່າງຢູ່ຮ່ວມກັນຢ່າງມີຄວາມສຸກ. ເພິ່ນບອກວ່າ ຖ້າວ່າຄົນເຮົາຖ້າເຂົ້າອົກເຂົ້າໃຈກັນແລ້ວນີ້ນະ, ແມ້ແຕ່ຄົນທີ່ຢູ່ໃນປ່າກໍຍັງມາເປັນພີ່ນ້ອງ. ແຕ່ຖ້າວ່າພີ່ນ້ອງນີ້ນະ ຫາກບໍ່ເຫັນອົກເຫັນໃຈເຊິ່ງກັນແລະກັນນີ້, ເພິ່ນກໍບອກວ່າຄ້າຍໆກັບວ່າເປັນສັດຢູ່ໃນປ່າ. ເຫັນກັນແລ້ວພ້ອມທີ່ຈະຖົກຖຽງອາລະວາດ ຂ້າຟັນລັນແທງກັນ. ອັນນີ້ນີ້ກະເຮັດໃຫ້ເຮົານີ້ຈະເສຍໂອກາດ, ເສຍໂອກາດໃນການທຳດີກັບພີ່ກັບນ້ອງ, ກັບພໍ່ກັບແມ່, ເສຍໂອກາດທຳດີແກ່ຕົນເອງອີກ, ປິດໂອກາດວ່າຊັ້ນຊະ. ເພາະສະນັ້ນເຮົາບໍ່ຄວນທີ່ຈະຫຼົງຊັງຄົນໃດຄົນໜຶ່ງ ຈົນປິດກັ້ນຕົນເອງ ແລະ ປິດກັ້ນຄົນອື່ນ. ບັດນີ້ ຂໍ້ທີສາມ ລຳອຽງເພາະຢ້ານກົວ. ລຳອຽງເພາະຢ້ານກົວນີ້ ຢ່າງເຊັ່ນວ່າ ຜູ້ນີ້ເຮັດຜິດນີ້, ຖ້າວ່າເປັນຜູ້ນ້ອຍ ເຮົາກໍຈະຮ້າຍ ຈະເວົ້າຈະວ່າທັນທີ, ຕຳໜິຕິຊົມທັນທີ. ຖ້າເປັນຜູ້ໃຫຍ່ທີ່ມີອຳນາດເໜືອກວ່າເຮົາ ເຮັດຜິດ ເຮົາກໍບໍ່ກ້າຕຳໜິ ເພາະວ່າເຮົາຢ້ານ, ຢ້ານວ່າເຂົາຈະມາເວົ້າມາຖຽງຕໍ່ວ່າ, ຢ້ານເຂົາມາທຳລາຍ, ຢ້ານເຂົາຄິດບໍ່ດີຕໍ່ເຮົາ, ເຮົາກໍຈະຢ້ານ. ເລື່ອງນີ້ນີ້ມີການທົດລອງເດັກນ້ອຍສອງກຸ່ມ. ກຸ່ມທີໜຶ່ງນີ້ເຂົາເຈົ້າເຮັດແນວນີ້. ກຸ່ມທີໜຶ່ງນີ້ເອົາເດັກນ້ອຍນີ້ນະ ມານັ່ງຢູ່ແຕ່ລະຫ້ອງ ແຕ່ລະຫ້ອງ ແຕ່ລະຫ້ອງ. ຫຼັງຈາກເອົາເດັກນ້ອຍນັກຮຽນປະມານ ປ.3 ມາໄວ້ເປັນຫ້ອງ. ຫຼັງຈາກນັ້ນຄູກໍເອົາຂະໜົມ, ເອົາຂະໜົມນີ້ນັບລຽບຮ້ອຍແລ້ວເດ້. ນັບແລ້ວຂະໜົມກໍຂະໜົມທີ່ວ່າເດັກນ້ອຍມັກນີ້ແຫຼະ, ເອົາໄປປະໄວ້ ແລ້ວໃຫ້ເດັກນ້ອຍຫັ້ນນັ່ງ, ແຕ່ກໍບໍ່ບອກໄດ້ວ່າກິນ, ວ່າເອົາໃຫ້ກິນ, ເອົາໄປວາງໄວ້ຊື່ໆນີ້ຕໍ່ໜ້າໂຕະ. ຫຼັງຈາກນັ້ນຄູກໍບອກວ່າ ເອົ້າ ດຽວຄູອອກໄປນອກບຶດໜຶ່ງຈະເຂົ້າມາ, ແລ້ວກໍເອົາໄປໄວ້ຫ້ອງນັ້ນຫ້ອງນີ້, ແລ້ວກໍໃສ່ກ້ອງວົງຈອນປິດ ເພື່ອເບິ່ງພຶດຕິກຳຂອງເດັກນ້ອຍວ່າ ເຂົາຊິມີພຶດຕິກຳແນວໃດ. ປາກົດວ່າປຶດດຽວ ເດັກນ້ອຍນີ້ຈະອົດບໍ່ໄດ້ ໄດ້ເຫັນຂະໜົມ. ເດັກນ້ອຍບາງຄົນກໍຈັບກິນ, ກິນແລ້ວເຫັນວ່າແຊບ ກິນອີກ ກິນອີກ ກິນອີກ. ຜູ້ທຳອິດຫັ້ນກິນປະມານເຈັດອັນ, ຜູ້ທີສອງກິນປະມານສາມສີ່ຄຳ, ຜູ້ທີສາມກໍກິນ. ປາກົດວ່າເຂົາເຈົ້າທົດລອງເບິ່ງສາມຄົນ. ຫຼັງຈາກເບິ່ງພຶດຕິກຳຂອງເດັກນ້ອຍແລ້ວ, ຄູກໍທຳທ່າເຮັດວ່າເຂົ້າມາຫ້ອງ ເຄາະປະຕູປອກໆໆ ເຂົ້າມາ ເປັນຈັ່ງໃດວ່າຊັ້ນ. ອ້າວ ຄູກໍເລີຍມາທ້ວງວ່າ ອ້າວ ນັກຮຽນ ບໍ່ໄດ້ກິນຂະໜົມຄູບໍ່? ນັກຮຽນຜູ້ທຳອິດກິນໄປໄດ້ເຈັດອັນ. ນັກຮຽນບອກວ່າຈັ່ງໃດ? ໂອ້ຍ ກິນໜ້ອຍດຽວໜຶ່ງວ່າຊັ້ນ. ກິນສອງສາມອັນນີ້ແຫຼະວ່າຊັ້ນ. ໂອ້ ກິນສອງສາມອັນເບາະວ່າຊັ້ນ. ທັງໆທີ່ມັນກິນບັກຫຼາຍອັນ. ແລ້ວໄປຫາຜູ້ທີສອງ, ນັກຮຽນບໍ່ໄດ້ກິນຂະໜົມຄູບໍ່? ຜູ້ນີ້ບອກວ່າ ໂອ້ ບໍ່ໄດ້ກິນ ບໍ່ໄດ້ກິນວ່າຊັ້ນ. ນັ່ງເບິ່ງເສີຍໆວ່າຊັ້ນເດ. ໄປຫາຜູ້ທີສາມກໍບອກວ່າ ບໍ່ໄດ້ກິນ ບໍ່ໄດ້ກິນ. ນັ່ງເບິ່ງຊື່ໆນີ້ ບໍ່ໄດ້ກິນ ບໍ່ໄດ້ກິນວ່າຊັ້ນ. ບໍ່ກ້າກິນດອກວ່າຊັ້ນເດ. ນີ້ນັກຮຽນມີພຶດຕິກຳອັນທີໜຶ່ງ ອັນນີ້ນະ. ແລ້ວບັດນີ້ຊຸດທີສອງ ກໍກຸ່ມດຽວກັນນີ້ແຫຼະ ທົດລອງກັບນັກຮຽນກຸ່ມໃໝ່ອີກ ກໍເປັນ ປ.2 ປ.3 ຄືກັນ. ປາກົດວ່າພວກນີ້ເຮັດຈັ່ງໃດ? ພວກນີ້ກໍເອົາໄປນັ່ງຢູ່ໃນຫ້ອງຄືກັນ. ເອົາໃນຫ້ອງຄືກັນ, ບັດນີ້ຄູນີ້ກໍເອົາຂະໜົມເຄ້ກໄປ ເອົາເຂົ້າໄປ ເອົາເຂົ້າໄປແລ້ວທຳທ່າເຮັດຂະໜົມຫັ້ນນະ ຫຼູດມືຕົກປົວະລົງໄປຢູ່ລຸ່ມ. ນັກຮຽນຕື່ນຕົກໃຈ, ໂອ້ ຄູເຮັດຂະໜົມຕົກ. ຄູກໍເລີຍບອກວ່າ ເອົາມືມາແຕະໆປາກວ່າ ຢ່າເດີ ຢ່າບອກຜູ້ໃດເດີວ່າຄູເປັນຜູ້ເຮັດຕົກ. ຢ່າເດັດຂາດເດ້ ຫ້າມບອກຜູ້ໃດເດັດຂາດ. ນັກຮຽນກະທຳທ່າງຶກຫົວ ບອກວ່າ ໄດ້ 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 ຄວາມໝາຍວ່າແນວນັ້ນ. ແລ້ວໄປຜູ້ທີສອງ ຜູ້ທີສາມກໍເຮັດຄືກັນໝົດ. ຫຼັງຈາກນັ້ນ ກໍມີຄະນະກຳມະການເຂົ້າມາ ມາກໍເລີຍມາທ້ວງແຫຼະ ໂອ້ ສະເດ ຫຼານເອີຍ ນັກຮຽນ ຜູ້ໃດເຮັດອັນເຄ້ກອັນຕົກລົງນີ້ນະ ເປື້ອນເໝິດນີ້ນະ ຜູ້ໃດວ່າຊັ້ນເຮັດນະ? ນັກຮຽນບອກວ່າ ບໍ່ຮູ້ວ່າຊັ້ນ ບໍ່ຮູ້ຜູ້ໃດເຮັດ ບໍ່ຮູ້. ໄປຖາມຜູ້ທີສອງຄືກັນ ຖາມຜູ້ທີສາມຄືກັນ ວ່າບໍ່ຮູ້ຄືກັນ. ແລ້ວບັດນີ້ ເຂົາກໍປ່ຽນໃໝ່ ປ່ຽນໄປຫ້ອງໃໝ່ ແລ້ວເອົາຄົນທີ່ວ່າເຄີຍເປັນຄົນຮັບໃຊ້ຫັ້ນນະ ຄົນທີ່ບໍ່ຮູ້ຫຍັງຫັ້ນນະ ຄົນທີ່ວ່າຄ້າຍໆວ່ານັກຮຽນບໍ່ເຄົາລົບປານໃດ ຮຽນເກັ່ງປານໃດ ແລ້ວໄປເອົາເຄ້ກໄປຄືກັນ ແລ້ວກໍທຳທ່າເຮັດຫຼູດມືຄືກັນ ທຸກຢ່າງຄືກັນເປຍເລີຍ. ປາກົດວ່າ ແລ້ວກໍແຕ່ງຄະນະກຳມະການເຂົ້າໄປ ໄປຖາມ ເດັກນ້ອຍປ່ຽນໄປຄົນລະຄົນເລີຍ ບອກວ່າ ໂອ້ ມີອັນນ້າສາວຜູ້ໜຶ່ງວ່າຊັ້ນ ມາແລ້ວເຮັດຕົກລົງວ່າຊັ້ນເດ ແລ້ວເຂົາເຈົ້າກໍໜີແລ້ວວ່າຊັ້ນເດ. ເດັກນ້ອຍກໍຈະຕອບແບບຄືກັນເລີຍ ໂດຍທີ່ວ່າບໍ່ຢຳເກງເລີຍວ່າ ເຖິງແມ່ນວ່າຜູ້ນັ້ນຈະບອກວ່າຫ້າມບໍ່ໃຫ້ບອກກໍຕາມ. ອັນນີ້ນີ້ນະ ເປັນຂໍ້ວັດຊີ້ໃຫ້ເຫັນວ່າ ເດັກນ້ອຍນີ້ຢ້ານອຳນາດ. ອັນທີໜຶ່ງມາ ຢ້ານໄພທີ່ຈະມາເຖິງຕົນເອງ. ເກມທີໜຶ່ງນີ້ນະ ຈຶ່ງບໍ່ກ້າບອກວ່າ ຖິງແມ່ນຕົວເອງຈະກິນໄປຫຼາຍປານໃດ ກໍບອກວ່າກິນໜ້ອຍດຽວ ເພື່ອທີ່ຈະໃຫ້ໂທດຂອງຕົນເອງນັ້ນຫຼຸດລົງໄປ. ແລ້ວກິນໜ້ອຍດຽວກໍວ່າບໍ່ໄດ້ກິນເລີຍ ກໍເພື່ອທີ່ຈະປັດບໍ່ໃຫ້ຕົນເອງນັ້ນມີຄວາມຜິດ. ເຖິງວ່າຕົວເອງຈະທຳຜິດປານໃດກໍຕາມ, ມັນເປັນສັນຊາດຕະຍານຂອງມະນຸດ ທີ່ວ່າເອົາຕົວລອດເປັນຍອດດີ, ທັງໆທີ່ຕົວເອງນັ້ນກໍຜິດອີ່ຫຼີ, ແຕ່ຢ່າງໜ້ອຍກໍໃຫ້ວ່າຄວາມຜິດນັ້ນບໍ່ໃຫ້ມີ ຫຼືວ່າມີກໍໃຫ້ມີໜ້ອຍທີ່ສຸດ. ແລ້ວບາດນີ້ ກິ້ວທີສອງນີ້ກໍຄືວ່າ ຢ້ານອຳນາດ, ບໍ່ກ້າບອກ. ຖ້າຜູ້ໃຫຍ່ເຮັດຜິດນີ້ນະ ບໍ່ກ້າບອກເລີຍວ່າຜູ້ນີ້ເຮັດຜິດ, ເພາະວ່າຢ້ານຄູ, ຢ້ານຜູ້ມີອຳນາດຕ່າງໆ, ຢ້ານເຂົາເຈົ້າມາຫຼິ້ນງານ, ມາບຽດບຽນຕົນເອງພາຍຫຼັງ. ແຕ່ສ່ວນຜູ້ທີ່ບໍ່ມີອຳນາດ, ບໍ່ມີວາສະໜາ, ບໍ່ເປັນຜູ້ຫຼັກຜູ້ໃຫຍ່, ເຈົ້າບໍ່ຢ້ານ. ເຖິງແມ່ນຊິເວົ້າໄປ ເຂົາເຈົ້າກໍບໍ່ມາເຮັດຫຍັງໃສ່ເຮົາ. ເດັກນ້ອຍທີ່ເຮົາເຫັນຢູ່ໃນປັດຈຸບັນນີ້, ຖ້າຜູ້ໃຫຍ່ເຮັດຫຍັງຜິດ ເດັກນ້ອຍກໍຈະບໍ່ກ້າເວົ້າກ້າວ່າ, ເພາະວ່າຜູ້ນ້ອຍຈະຢ້ານ. ເຮົາເບິ່ງຄວາມເປັນຈິງໃນຊີວິດປະຈຳວັນກໍຄືກັນ, ຜູ້ໃຫຍ່ເຮັດຫຍັງບໍ່ຄ່ອຍຜິດ, ແຕ່ຜູ້ນ້ອຍເຮັດຫຍັງຜິດໄປໝົດ. ເຫັນບໍ່? ຜູ້ເຖົ້າຜູ້ແກ່ກໍຕາມ, ພໍ່ແມ່ກໍຕາມ, ຖ້າເຮົາບໍ່ມີອະຄະຕິເລື່ອງນີ້, ເຮົາຕ້ອງເບິ່ງຕົນເອງວ່າ ເຮົານີ້ນະພະຍາຍາມວາງໃຈໃຫ້ເປັນກາງ ແລະກະວາງຈິດໃຈໃຫ້ສູງ. ເພາະວ່າເຮົາຕ້ອງຍອມຮັບວ່າຕົວເອງຜິດກໍຕ້ອງຍອມຜິດ, ຖືກກໍຕ້ອງຖືກ. ຖ້າເຮົາເຮັດຜິດ ໃຫ້ຄິດວ່າຕົວເອງເຮັດບໍ່ຜິດ ກໍຈະມີບັນຫາ ແລະກໍຈະສົ່ງຜົນເຮັດໃຫ້ຄົນອື່ນເອົາເປັນແບບຢ່າງ. ເຖິງວ່າຜູ້ນ້ອຍຈະເວົ້າກໍຕາມ, ຖ້າວ່າມີເຫດຜົນ, ມີຄວາມຈິງ, ເປັນປະໂຫຍດ ທີ່ກໍຄວນທີ່ຈະຮັບຟັງ. ຜູ້ເປັນພໍ່ເປັນແມ່ກໍຕາມ, ເວລາລູກເວົ້າອັນໃດ ເຫັນວ່າມັນຖືກຕ້ອງ, ເຫັນວ່າເປັນຈິງ, ເປັນປະໂຫຍດ ທີ່ກໍຄວນຮັບຟັງ. ຢ່ານຶກວ່າເຮົານີ້ຮູ້ກວ່າເຂົາເຈົ້າໝົດ, ເພາະວ່າບາງສິ່ງບາງຢ່າງ ຜູ້ເປັນພໍ່ເປັນແມ່ກໍອາດຈະບໍ່ຮູ້ເທົ່າກັບລູກກໍມີ. ເຮົາຈະນຶກວ່າ ໂອ້ ເຮົານີ້ເກີດກ່ອນ, ອາບນ້ຳຮ້ອນມາກ່ອນເຂົາ, ເຮົາຮູ້ທຸກຢ່າງ, ເປັນລູກເປັນເຕົ້າ ຢ່າມາສອນພໍ່ສອນແມ່, ຢ່າມາບອກ, ຢ່າມາແນະນຳ. ອັນນີ້ເປັນຄວາມເຂົ້າໃຈທີ່ຜິດທີ່ສຸດ. ໃນພຸດທະສາສະໜານີ້ ພະພຸດທະເຈົ້າເພິ່ນຍັງມີຄຳວ່າປະວາລະນາ, ຢ່າງເຊັ່ນ ຊ່ວງອອກພັນສາ ພະສົງຈະປະວາລະນາກັນວ່າ ຖ້າວ່າສັງຄັງ ພັນເຕ ປະວາລະມິ ທິດເຖນະວາ. ເພິ່ນບອກວ່ານະ ຖ້າວ່າຜູ້ຂ້ານີ້ໄດ້ກະທຳຜິດດ້ວຍກາຍ ດ້ວຍວາຈາ ດ້ວຍໃຈກໍດີນີ້ນະ, ທີ່ໄປເຫັນວ່າບໍ່ເໝາະສົມບໍ່ຄວນແລ້ວນີ້ ຂໍໃຫ້ທ່ານຈົ່ງຕິຕຽນ ຕັກຕຽນ ບອກສອນ ບອກກ່າວ, ຜູ້ຂ້າຍອມໃຫ້ບອກສອນ ບອກກ່າວ ຊີ້ແຈງໂທດໃຫ້ແກ່ຜູ້ຂ້ານຳ. ເຫັນບໍ່? ອັນນີ້ແຫຼະເປັນການອ່ອນນ້ອມຖ່ອມຕົນທີ່ສຸດ, ເພາະວ່າຕົວເອງນັ້ນນະ ບາງເທື່ອນີ້ເຮົາບໍ່ເຫັນດອກ, ເຮົາບໍ່ຫຼຽວບໍ່ເຫັນຄິ້ວຂອງຕົນເອງ, ບໍ່ເຫັນໜ້າຜາກຕົນເອງ. ບາງເທື່ອຄວາມຜິດເລັກໆນ້ອຍໆກໍດີ, ຄວາມຜິດໃຫຍ່ໂຕກໍດີ, ເຮົາເຂົ້າຂ້າງຕົນເອງແລ້ວ ເຮົາຈະບໍ່ເຫັນຄວາມຜິດຂອງເຮົາ. ຖ້າຜູ້ອື່ນເຫັນຄວາມຜິດ, ເຫັນຂໍ້ບົກຜ່ອງ, ເຂົາເຈົ້າມາຕິຕຽນ, ມາແນະນຳ, ເພິ່ນບອກວ່າຄ້າຍໆກັບວ່າເຮົານີ້ມີໂຊກດີທີ່ສຸດ, ເໝືອນກັບໄດ້ທອງຄຳ, ເໝືອນກັບຜູ້ທີ່ບອກນັ້ນມາຊີ້ຂຸມຊັບໃຫ້ແກ່ຕົນ. ອັນນີ້ເຮົາຈະເຫັນວ່າ ໂອ້ ໂຊກດີ, ເປັນໂອກາດດີທີ່ສຸດທີ່ພວກເຮົາໄດ້ມີຄົນທີ່ກ້າເວົ້າ, ກ້າສະແດງ, ກ້າເວົ້າ, ກ້າວ່າ, ກ້າບອກຕົນເອງ. ລູກກໍເປັນລູກທີ່ດີ, ພີ່ນ້ອງກໍເປັນພີ່ນ້ອງທີ່ດີ, ໝູ່ເພື່ອນກໍໝູ່ເພື່ອນທີ່ດີ, ເພາະວ່າກ້າລົງທຶນທີ່ຈະມາບອກເຮົາວ່າເຮົານີ້ເຮັດຜິດ. ອັນນີ້ຖືວ່າມີປະໂຫຍດທີ່ສຸດສຳລັບບຸກຄົນຄົນນັ້ນ, ເປັນກັນລະຍານະມິດທີ່ດີຕໍ່ກັນ. ອັນນີ້ເປັນເພາະວ່າລຳອຽງເດີ, ລຳອຽງເພາະວ່າຢ້ານກົວ. ອັນນີ້ຢ້ານກົວຕໍ່ອຳນາດກົດໝາຍ, ອຳນາດບ້ານເມືອງ, ໂທ ທຸກຢ່າງເຮົາບໍ່ກ້າເຮັດກ້າທຳຫຍັງ ທັງໆທີ່ວ່າເຫັນວ່ານັ້ນ ສິ່ງນັ້ນທີ່ຖືກຕ້ອງແລ້ວ ກໍບໍ່ກ້າເຮັດ. ອັນນີ້ກໍຈະສົ່ງຜົນໃຫ້ຕົນເອງນັ້ນ ບໍ່ກ້າທີ່ຈະພັດທະນາແນວຄິດຈິດໃຈ, ບໍ່ກ້າເຮັດ, ບໍ່ກ້າທຳ. ໃນທີ່ສຸດ ຄວາມສາມາດມີ ແຕ່ຄວາມກ້າບໍ່ມີ. ຄວາມສາມາດເຮັດຫັ້ນເຮັດໄດ້ ທຳໄດ້, ແຕ່ຄວາມສາມາດທີ່ຈະສະແດງອອກ, ຄວາມສາມາດທີ່ຈະເວົ້າ, ທີ່ຈະວ່າ, ທີ່ຈະໄປນຳເອົາສິ່ງທີ່ຕົວເອງນັ້ນເຮັດແລ້ວໃຫ້ເກີດປະໂຫຍດນັ້ນ ນຳໄປເຜີຍແຜ່, ໄປບອກສອນ, ໄປບອກກ່າວ, ໄປທຳປະໂຫຍດແກ່ຄົນອື່ນນັ້ນ ເຮັດບໍ່ໄດ້. ອັນນີ້ກໍຈະເສຍໂອກາດ, ເສຍຄວາມຮູ້ທີ່ດີທີ່ຕົນເອງມີ. ອັນນີ້ເພິ່ນບອກວ່າລຳອຽງເພາະຢ້ານກົວ. ຂໍ້ທີສີ່ ບາດນີ້ລຳອຽງເພາະບໍ່ຮູ້. ເມື່ອເຮົາບໍ່ຮູ້ນີ້ນະ ເຮົາຈະລຳອຽງ, ເຮົາເຂົ້າຂ້າງຄົນນັ້ນ, ເຂົ້າຂ້າງຄົນນີ້, ເຂົ້າຂ້າງຖືກດີໄປ. ແຕ່ຖ້າເຂົ້າຂ້າງຄົນອື່ນຜິດ, ເຂົ້າໃຈຄົນອື່ນຜິດ, ຈະເປັນອັນຕະລາຍຕໍ່ຕົນເອງ ແລະ ກໍຄົນຄົນນັ້ນ. ເພິ່ນບອກວ່າ ອຸປະມາເໝືອນກັບວ່າ ມັນມີເພື່ອນບ້ານນີ້ນະ ທີ່ຢູ່ໃກ້ໆກັນ, ແຕ່ລະວັນກໍບໍ່ໄດ້ສົງໄສຫຍັງກັນ, ແຕ່ຢູ່ມາມື້ໜຶ່ງ ເຄື່ອງພາຍໃນເຮືອນເສຍ, ເຄື່ອງໃຊ້ພາຍໃນເຮືອນຂອງຕົວເອງນັ້ນເສຍໄປ, ແລ້ວມີຂ່າວໄປຖາມເຮືອນໃກ້ໆຄຽງກັນອີກຄົນໜຶ່ງວ່າ ໂອ້ ຊ່ວງໜຶ່ງຫັ້ນຄືວ່າເຫັນຄົນຄົນນັ້ນເຂົ້າໄປເຮືອນເຈົ້າ, ເຂົ້າໄປເຂດໝູ່ບ້ານຂອງເຈົ້າຫັ້ນ. ສົງໄສວ່າບໍ່ແມ່ນຄົນຄົນນັ້ນບໍລັກເອົາໄປ? ພໍແຕ່ໄດ້ຍິນຄຳວ່າຄົນຄົນນັ້ນເທົ່ານັ້ນແຫຼະ, ໂອ້ ຜູ້ນີ້ຊັກຈະສົງໄສແຫຼະ. ເບິ່ງ ອັນຄົນທີ່ຢູ່ໃກ້ຄຽງກັນ ເຮືອນໃກ້ກັນ ເບິ່ງດ້ວຍສາຍຕາແລ້ວ ປ້າ ເບິ່ງທ່າຍ່າງກໍຄື ເບິ່ງການເວົ້າ ເບິ່ງທຸກຢ່າງ ມັນຄືຄົນຂີ້ລັກເບິດຕົວະນີ້. ລາວຄິດແນວນັ້ນໃດ໋. ປ້າໂທ້ ສົງໄສໄປແລ້ວ. ບາດນີ້ຜູ້ນັ້ນເວົ້າອັນໃດກໍບໍ່ຖືກຫູຖືກຕາ, ເຮັດອັນໃດດີກໍຄືວ່າຖະແຫຼງແປງວາດແລ້ວ. ບາດນີ້ເບິ່ງຄົນອື່ນໃນແງ່ບໍ່ດີເດ້. ປາກົດວ່າມື້ໜຶ່ງ ເຈົ້າຂອງເຮືອນກໍເລີຍໄປເລາະໆຢູ່ຕາມບ້ານ, ປາກົດວ່າໄປເຫັນເຄື່ອງເຮືອນຕົນເອງນັ້ນ ໄປຫຼົງບ່ອນໄວ້. ເພິ່ນກໍເລີຍເອົາສິ່ງຂອງນັ້ນໄປປົກປິດໄວ້, ຢ່າງເຊັ່ນເອົາຜ້າເອົາຫຍັງປົກ. ໂອ້ ໄປເຫັນ ຕາຍແລ້ວວ່າຊັ້ນ, ເຮົາເຂົ້າໃຈຄົນຄົນນັ້ນຜິດ. ຈິດສຳນຶກແລ້ວບາດນີ້ ໂອ້ໂທ້ ວ່າ ຕາຍ ຕາຍ ຕາຍ, ແຕ່ລະວັນ ແຕ່ລະວັນມານີ້ເຮົາມີຄວາມທຸກ, ເຮົາສົງໄສເຂົາແນວນັ້ນແນວນີ້, ຕາຍແລ້ວເນາະ ແນວນີ້ເນາະ ວ່າຊັ້ນເດ້. ຢາກໄປຂໍໂທດບາດນີ້ ແຕ່ກໍບໍ່ກ້າໄປ, ແຕ່ເຮົາກໍບໍ່ໄດ້ເວົ້າຫຍັງ, ກໍເລີຍກໍວ່າມີຄວາມຜິດຢູ່ໃນໃຈຢູ່ເລິກໆ. ປາກົດວ່າແນວໃດ? ປາກົດວ່າ ໂອ້ ພິຈາລະນາເບິ່ງບາດນີ້ວ່າ ເວລາການຍ່າງ ການເດີນ ການເວົ້າ ການວ່າຂອງເຂົາ, ໂອ້ຍ ມັນບໍ່ຄືຄົນຂີ້ລັກຈັກໜ້ອຍຕົວນີ້ນະ, ມັນເປັນຄົນດີຕົວນີ້. ເຫັນບໍ່? ຄົນເຮົາ ຖ້າວ່າເຮົາໄດ້ຫຼົງແລ້ວນີ້ນະ, ຫຼົງຜິດແລ້ວນີ້ນະ, ມັນຈະເຮັດໃຫ້ຄົນເຮົານີ້ເບິ່ງຄົນອື່ນຜິດໄປໝົດເລີຍ. ແຕ່ຖ້າເຮົາເຫັນວ່າ ໂອ້ ຄົນນັ້ນເຮັດຖືກຕ້ອງແລ້ວ, ເຮົາກໍຈະເບິ່ງຄົນນັ້ນຖືກຕ້ອງໄປໝົດ. ອັນນີ້ເປັນວ່າອະຄະຕິ ບໍ່ຊື່ຕົງຕໍ່ຕົນເອງ, ບໍ່ຊື່ຕົງຕໍ່ຄວາມເປັນຈິງ. ອັນນີ້ຍົກຕົວຢ່າງງ່າຍໆທີ່ໃຫ້ເຫັນ. ພໍ່ແມ່ອອກ ທ່ານຜູ້ຟັງທັງຫຼາຍ, ບາງສິ່ງບາງຢ່າງທີ່ເຮົາໄດ້ເຫັນ, ສິ່ງທີ່ເຮົາເຫັນອາດຈະບໍ່ເປັນຄວາມຈິງ, ສິ່ງທີ່ເຮົາໄດ້ຍິນອາດຈະບໍ່ເປັນຄວາມຈິງ. ຄວາມຫຼົງນີ້ເຮັດໃຫ້ຄົນເຮົານີ້ນະ ເດີນຫຼົງຜິດທາງ. ພະພຸດທະເຈົ້າ ພະພຸດທະສາສະໜານີ້ເນັ້ນໜັກເນັ້ນໜາເລື່ອງກ່ຽວກັບຄວາມຫຼົງນີ້. ເພິ່ນວ່າການແກ້ໄຂຄວາມຫຼົງນີ້ເຮັດແນວໃດ? ພະພຸດທະອົງເພິ່ນບອກວ່າ ຖ້າຈະແກ້ໄຂຄວາມຫຼົງ ຕ້ອງມີປັນຍາ. ທຳມະທຸກຂໍ້ທີ່ພຸດທະອົງໄດ້ສະແດງໄວ້ ຖ້າມີສັດທາແລ້ວ ຕ້ອງມີປັນຍາ. ເມື່ອມີຄວາມເຊື່ອ ຕ້ອງມີປັນຍາກຳກັບ. ເພາະເຫດໃດ? ເພາະຈະບໍ່ໃຫ້ພວກເຮົານັ້ນຫຼົງ. ການຫຼົງນີ້ມີຫຼາຍຢ່າງ. ບາງເທື່ອເຮົາກໍຫຼົງຕົນເອງ, ເຮົາກໍຫຼົງຄົນອື່ນນຳ. ຫຼົງຂ່າວຄາວ. ໂດຍສະເພາະປັດຈຸບັນນີ້ ຂໍ້ມູນຂ່າວສານຫຼາຍສິ່ງຫຼາຍຢ່າງ, ຖ້າຜູ້ໃດຫູເບົາ ໃຈເບົາ, ຜູ້ນັ້ນຈະຫຼົງເຊື່ອຄົນງ່າຍໆ. ໂຄສະນາຕ່າງໆ, ສື່ຕ່າງໆ ທີ່ປະໂຄມຂ່າວ ທີ່ອອກມາໃຫ້ເຮົາໄດ້ຍິນໄດ້ເຫັນໃນປັດຈຸບັນນີ້ ມີຫຼາກຫຼາຍສິ່ງຫຼາກຫຼາຍຢ່າງເປັນຂອງຫຼອກລວງ. ຖ້າເຮົາບໍ່ມີຄວາມຮູ້, ບໍ່ມີຄວາມເຂົ້າໃຈສິ່ງນັ້ນຢ່າງດີ, ເຮົາຈະຫຼົງໄຫຼ. ຢ່າງເຊັ່ນ ຍົກຕົວຢ່າງງ່າຍໆ, ເຄື່ອງສຳອາງກໍດີ, ເຄື່ອງໃຊ້ສອຍກໍດີ ທີ່ເຂົາເຈົ້າເອົາມາໂຄສະນາຂາຍນີ້. ໂອ້ຍ, ຟັງນີ້ໜ້າຢາກໄດ້ອີ່ຫຼີເດ້. ເພາະວ່າຜູ້ໂຄສະນາ, ຜູ້ນຳມາປະມູນຂາຍນີ້ນະ, ເຂົາເຈົ້າເວົ້າຫຍັງລະ, ໂອ້, ມີເຫດມີຜົນ, ເປັນປະໂຫຍດອີ່ຫຼີ. ຊີ້ແຈງສະແດງນີ້, ໂອ້ຍ, ສຸດຍອດ, ເປັນຂັ້ນຊຽນທັງນັ້ນເລີຍ. ແຕ່ວ່າເຮົານີ້ຕິແຫຼະ, ເຮົາຜູ້ຊື່ໆນີ້ນະ, ຖ້າເຮົາບໍ່ມີສະຕິເດຈັກໜ້ອຍນີ້, ເບິ່ງຈັກໜ້ອຍນະ, ເຮົາບໍ່ມີຄວາມໂລບເກີນໄປນີ້, ເຮົາກໍຈະມາເບິ່ງວ່າ ສິ່ງເຫຼົ່ານັ້ນມັນເປັນປະໂຫຍດບໍ່ໃນການໃຊ້ສອຍ? ເປັນປະໂຫຍດຕໍ່ເຮົາບໍ່? ແລ້ວຊັບສິນສົມບັດ ເງິນຄຳທີ່ເຮົາມີຢູ່ຫັ້ນນະ ເໝາະສົມບໍ່? ແລ້ວເວລາຊື້ໄປແລ້ວມັນໃຊ້ປະໂຫຍດຫຍັງໄດ້ແດ່? ອັນນີ້ຖ້າເຮົາມີສະຕິ ເຮົາກໍຈະບໍ່ຫຼົງ. ຢ່າງເຊັ່ນວ່າ ໂອ້ ອັນນີ້ຫຼົງ ຫຼົງຄົນອື່ນ, ເພິ່ນບອກວ່າ ຫຼົງເຊື່ອຄຳເວົ້າ, ເຫັນວ່າຜູ້ນັ້ນເວົ້າດີ ມີເຫດຜົນ ກໍເຊື່ອໄປ ແລະ ສຸດທ້າຍກໍຫຼົງຕົນເອງອີກ. ຫຼົງຕົວເອງ, ບໍ່ຮູ້ວ່າຕົນເອງນັ້ນມີຄຸນນະທຳ ຫຼື ບໍ່ມີຄຸນນະທຳ. ບາງທີນະ ພໍ່ແມ່ອອກເດີ ເຮົາເປັນຄົນໃຈຮ້າຍ, ເຮົາກໍບອກວ່າເຮົາເປັນຄົນໃຈດີ. ເຮົາເປັນຄົນຫຼອກລວງ, ເຮົາກໍບອກວ່າເຮົາເປັນຄົນຊື່ສັດສຸດຈະລິດ. ເຮົາເປັນຄົນຂີ້ຄ້ານ, ເຮົາກໍບອກວ່າເຮົາເປັນຄົນໝັ່ນ. ເຮົາເປັນຄົນບໍ່ເປັນຄົນທີ່ມີຄວາມລະບຽບຮຽບຮ້ອຍ, ເຮົາກໍບອກວ່າເຮົາເປັນຄົນທີ່ມີລະບຽບຮຽບຮ້ອຍ, ມີວິໄນ. ເຮົາເຂົ້າຂ້າງຕົນເອງ. ເຫັນບໍ່? ເພິ່ນບອກວ່າຄົນອື່ນນີ້ນະ ເພິ່ນວ່າຈັ່ງໃດ? ຄົນອື່ນເວົ້າຈາດີ, ເຮົາກໍບອກວ່າຄົນອື່ນນັ້ນປາກຫວານ. ແຕ່ຖ້າເຮົາເວົ້າຈາດີ, ເວົ້ານົວຫົວມ່ວນ, ເຮົາວ່າເຮົາເປັນຄົນຊ່າງເວົ້າຊ່າງວ່າ. ນີ້ ເຂົ້າຂ້າງຕົນເອງອີກແລ້ວ. ບັດນີ້ ຖ້າຄົນອື່ນເວົ້າຈາບໍ່ດີ, ເຊັ່ນ ເວົ້າໂດຍຕົງ, ເພິ່ນວ່າ ເອີ້ນວ່າເວົ້າຕົງ ບໍ່ມີທາງອ້ອມຫັ້ນນະ, ເພິ່ນກໍບອກຄົນນັ້ນເວົ້າຈາບໍ່ດີ, ປາກແຂງ, ເວົ້າບໍ່ມ່ວນ. ແຕ່ຖ້າເຮົາເປັນຄົນຜູ້ເວົ້າເດ, ເຮົາກໍບອກວ່າເຮົາເປັນຄົນປາກກົງກັບໃຈ, ເວົ້າແນວໃດ, ຄິດແນວໃດ, ເວົ້າແນວນັ້ນ. ບໍ່ເປັນຄົນເສແສ້ງ. ເຫັນບໍ່? ເຮົາຈະເຂົ້າຂ້າງຕົນເອງຕະຫຼອດເວລາ, ຄົນເຮົາ. ເພາະສະນັ້ນ ເຮົາຫຼົງຕົນເອງ. ຄົນທີ່ຫຼົງຕົນເອງນີ້ຍາກ, ຍາກທີ່ຈະບັນລຸຄວາມສຳເລັດ. ຍົກຕົວຢ່າງງ່າຍໆນີ້, ເຮົາມາເບິ່ງຈິດໃຈຂອງເຮົານີ້, ມາປຽບທຽບວ່າ ຂະນະນີ້ ດຽວນີ້ນີ້ ເຮົາກຳລັງຫຼົງຕົວເອງເຮົາຢູ່ບໍ່? ວ່າເຮົາເປັນຫຍັງ? ບາງເທື່ອເຮົາຄິດວ່າເປັນຄົນສຳຄັນ, ບາງເທື່ອເຮົາກໍບອກວ່າເຮົານີ້ເປັນຄົນສະຫຼາດ, ມີຄວາມຮູ້. ສິ່ງເຫຼົ່ານີ້ແຫຼະ ສ້າງຄວາມປິດກັ້ນ, ປິດປະຕູ ທີ່ຈະເຮັດໃຫ້ເຮົານັ້ນອອກໄປສູ່ຄວາມສຳເລັດໃນຊີວິດປະຈຳວັນ. ເຮົາບໍ່ມີທຳມະກໍບອກວ່າເຮົາມີທຳມະ, ເຮົາບໍ່ຮູ້ທຳມະ ເຮົາກໍບອກວ່າເຮົາຮູ້ທຳມະ. ພໍ່ແມ່ອອກບາງຄົນນີ້ ຮູ້ຈົນບໍ່ຮູ້. ຮູ້ຈັ່ງໃດ? ໂອ້ຍ ບາງຄົນນີ້ຮູ້ພິທີກຳ ຮູ້ຫຍັງໝົດທຸກສິ່ງທຸກຢ່າງ ພໍ່ແມ່ເອີຍ ຮູ້ຫຼາຍກວ່າພະສົງອົງຄະເຈົ້າອີກ. ພະສົງອົງຄະເຈົ້າກຳລັງຊິບອກຊິເທດຊິຫຍັງນີ້ ພໍ່ແມ່ອອກຮູ້ໝົດແລ້ວ. ອັນນີ້ສຳລັບຜູ້ຮູ້ກໍແລ້ວໄປເນາະ ແຕ່ສຳລັບຖ້າຜູ້ບໍ່ຮູ້ເດບັດນີ້ ຖ້າຍັງຄິດວ່າຕົວເອງຮູ້ຢູ່ ຈະໝົດໂອກາດເລີຍ ທີ່ຈະໃຫ້ຕົນເອງນັ້ນໄດ້ຮຽນຮູ້ທຳມະນຳຄູບາອາຈານ. ເວລາຄູບາອາຈານເພິ່ນເທດເພິ່ນສອນລົມກັນ ຫຼັງຈາກເພິ່ນເທດເພິ່ນສອນແລ້ວ ແລ້ວເຮົາກໍຍັງລົມກັນຕໍ່ ແລ້ວກໍບໍ່ເຂົ້າໃຈແລ້ວບັດນີ້. ບັນຫາມັນເກີດຈາກວ່າເຮົານີ້ນະ ບໍ່ຍອມຮັບຟັງຄົນອື່ນ ແຕ່ເຮົາຍອມຮັບວ່າເຮົານີ້ນະເກັ່ງຄົນດຽວ. ໃນສະໄໝພຸດທະການກໍຄືກັນ ຄົນທີ່ຫຼົງຕົນເອງນີ້ນະ ຄິດວ່າຕົວເອງເກັ່ງ ຕົນເອງເປັນພະສາສະດາກໍມີ. ຢ່າງເຊັ່ນ ສະດິນສາມພີ່ນ້ອງນີ້ ທີ່ຕອນນັ້ນພະພຸດທະເຈົ້າຍັງບໍ່ທັນໄດ້ໄປໂປດ ພຸດທະເຈົ້າກໍໄປຫາ ໄປຫາແລ້ວສະດິນຜູ້ເປັນອ້າຍນີ້ນະ ກໍເລີຍທົດສອບພະພຸດທະເຈົ້າ ໂດຍການໃຫ້ພະພຸດທະເຈົ້ານີ້ໄປຢູ່ໂຮງພະຍານາກທີ່ຕົນເອງໄດ້ບູຊາໄວ້ ແລະ ຄິດວ່າພະຍານາກອັນນັ້ນຈະເຜົາໄໝ້ ໃຊ້ວິຊາອາຄົມຂອງພະຍານາກເຜົາພະພຸດທະເຈົ້າ. ຄິດວ່າມື້ອື່ນກໍຊິບໍ່ມີພະພຸດທະເຈົ້າແລ້ວວ່າຊັ້ນ. ປາກົດວ່າຕື່ນຂຶ້ນມາ ພະພຸດທະເຈົ້າອຸ້ມບາດອອກມາ ສະດິນຜູ້ເປັນອ້າຍນີ້ນະ ຕົກໃຈ ໂອ້ ລອດມາໄດ້ແນວໃດວ່າຊັ້ນ. ປົກກະຕິແລ້ວຜູ້ໃດເຂົ້າໄປໂຮງຈະບໍ່ເຫຼືອແລ້ວວ່າຊັ້ນເດ ເປັນໄປໄດ້ແນວໃດວ່າຊັ້ນ. ກໍເລີຍເຂົ້າໄປຖາມ ໃສພະຍານາກເດຊັ້ນນາວ່າຊັ້ນ. ພະຍານາກບໍ່ໄດ້ເຮັດຫຍັງໃຫ້ທ່ານບໍ່ມື້ຄືນນີ້ວ່າຊັ້ນ. ພະພຸດທະເຈົ້າກໍເລີຍເປີດບາດອອກມາ ເຫັນພະຍານາກນອນຢູ່ໃນບາດນັ້ນ. ພໍ່ແມ່ອອກ ໂອ້ ບໍ່ທຳມະດາ ພະພຸດທະເຈົ້ານີ້ວ່າຊັ້ນເດ ພະສະມະນະອົງນີ້ວ່າຊັ້ນ ບໍ່ທຳມະດາ. ແຕ່ຈັ່ງໃດກໍຕາມເດ ຄິດຢູ່ໃນໃຈ ຈັ່ງໃດກໍຕາມ ພະອົງນີ້ຈະເກັ່ງປານໃດກໍຕາມ ແຕ່ກໍບໍ່ໄດ້ເປັນພະອະລະຫັນຄືເຮົາວ່າຊັ້ນ. ບໍ່ແມ່ນພະອະລະຫັນຄືເຮົາ ເຮົາຕ່າງຫາກຄືພະອະລະຫັນ. ຍັງເຂົ້າຂ້າງຕົນເອງຢູ່. ປາກົດວ່າສະດິນຜູ້ເປັນອ້າຍນັ້ນທົດລອງພະພຸດທະເຈົ້າທຸກສິ່ງທຸກຢ່າງຈົນໄດ້ໝົດແລ້ວ. ພະພຸດທະເຈົ້າເໜືອກວ່າຕົນເອງ ກໍຍັງມາຄິດຢູ່ວ່າ ເຖິງພະພຸດທະອົງຈະເກັ່ງຈະເໜືອເຮົາກໍຕາມ ແຕ່ພະພຸດທະອົງນີ້ກໍບໍ່ໄດ້ເປັນພະອະລະຫັນຄືຕົນ. ນັ້ນນະ ເຂົ້າຂ້າງຕົນເອງອີກແລ້ວ. ເຫັນບໍ່ ພໍ່ແມ່ພີ່ນ້ອງ? ໃນທີ່ສຸດ ພະພຸດທະເຈົ້າກໍເລີຍມາເທດສະໜາສອນວ່າ ສິ່ງທີ່ເຈົ້າຄິດຫັ້ນນະ ມັນເປັນສິ່ງທີ່ຄິດຜິດ. ທັງທີ່ເຈົ້າຍັງບໍ່ທັນມີຫຍັງເລີຍ ກິເລດຕັນຫາ ທິດຖິມານະທັບຖົມເຕັມວ່າຊັ້ນ. ເຮົາຈະບອກທາງ ເຮົາຈະເທດສະໜາສັ່ງສອນເລື່ອງກ່ຽວກັບໄຟ ລາຄະຂະຍາ ໂທສະຂະຍາ ໂມຫະຂະຍາ. ໄຟຄືຄວາມໂລບ ຄວາມໂກດ ຄວາມຫຼົງ. ສະດິນສາມຜູ້ເປັນອ້າຍນີ້ກໍເລີຍໄດ້ດວງຕາເຫັນທຳ ແລ້ວກໍເຂົ້າເຖິງທຳຂອງພະພຸດທະເຈົ້າ. ເມື່ອເປີດໃຈແລ້ວນີ້ ທຳມະຈະເຂົ້າສູ່ໃຈງ່າຍ. ໃນທີ່ສຸດກໍໄດ້ບັນລຸພະອະລະຫັນ. ແລະມີອີກຄົນຄົນໜຶ່ງກໍຄືວ່າ ສົນໄຊ ຜູ້ເປັນ ເອີ້ນວ່າເປັນເຈົ້າລັດທິໃນສະໄໝນັ້ນ. ເປັນເຈົ້າລັດທິນີ້ກໍຄືວ່າ ມີລູກສິດລູກຫາໄປຫຼາຍ ແລະຊ່ວງນັ້ນກໍມີພະໂມກຄັນລາສາລີບຸດໄປເປັນລູກສິດນຳ ເພາະວ່າຍັງບໍ່ທັນໄດ້ບວດ. ປາກົດວ່າຫຼັງຈາກພະໂມກຄັນລາສາລີບຸດໄດ້ມາຟັງທຳຂອງພະພຸດທະເຈົ້າແລ້ວນີ້ນະ ເກີດດວງຕາເຫັນທຳກັບໄປ ຢາກທີ່ຈະໄປບອກທ່ານອາຈານຕົນເອງວ່າ ມີພະພຸດທະເຈົ້າອຸບັດເກີດຂຶ້ນແລ້ວ ແລະຮູ້ຍິ່ງເຫັນຈິງ ແລະກະທຳຂອງພະພຸດທະອົງນັ້ນ ຊ່ວຍໂຜດສັດໂລກໃຫ້ພົ້ນຈາກທຸກທັງປວງໄດ້. ພະອາຈານບໍ່ໄປບໍວ່າຊັ້ນ, ບໍ່ໄປນຳລູກສິດບໍວ່າຊັ້ນ, ເຮົາຈະໄດ້ດວງຕາເຫັນທຳນຳກັນ. ໂອ້ຍ ຜູ້ເປັນອາຈານນີ້ບອກວ່າ ຄົນໂງ່ກັບຄົນສະຫຼາດນີ້ ຜູ້ໃດຫຼາຍກວ່າກັນວ່າຊັ້ນ. ລູກສິດກໍຕອບເລີຍແຫຼະ ໂອ້ຍ ຄົນໂງ່ຫຼາຍກ່ອນອາຈານວ່າຊັ້ນ. ອາຈານກໍບອກວ່າ ນັ້ນແຫຼະວ່າຊັ້ນ, ພວກເຈົ້າຄົນສະຫຼາດນະ ໄປຫາພະພຸດທະເຈົ້າວ່າຊັ້ນເດ, ເຮົາລູກສິດທັງຫຼາຍຈະຢູ່ນີ້ແຫຼະວ່າຊັ້ນ. ກໍຕ້ອງຍອມຮັບຕົນເອງ, ກໍຍັງດີວ່າຍອມຮັບຕົນເອງ, ແຕ່ບໍ່ຍອມຮັບທີ່ຈະປ່ຽນແປງ, ທີ່ຈະກ້າວເຂົ້າສູ່ທຳມະຂັ້ນສູງສຸດ, ແຕ່ຍິນດີທີ່ຈະຢູ່ກັບອາມິດ, ຍິນດີຢູ່ກັບລາບຍົດສັນລະເສີນທີ່ຕົນເອງມີຢູ່, ພໍໃຈໃນສິ່ງທີ່ຕົນເອງເປັນຢູ່ເທົ່ານັ້ນ. ກໍເລີຍປິດກັ້ນຕົວເອງ ບໍ່ໄດ້ສຶກສາ ບໍ່ໄດ້ປະພຶດປະຕິບັດໃນທຳທີ່ຄວນທີ່ຈະຮູ້, ແສງສະຫວ່າງທີ່ຄວນທີ່ຈະຮູ້, ຄວາມສຸກທີ່ຄວນຈະໄດ້ສຳຜັດ ຂາດໂອກາດໄປ. ອັນນີ້ເຮົາກໍຈະເຫັນວ່າມັນມີໂທດຢ່າງມະຫາສານ ຖ້າເຮົາມີອະຄະຕິ ຮັກໂດຍທີ່ບໍ່ຮູ້ອັນໃດ, ຊັງໂດຍທີ່ບໍ່ມີປະໂຫຍດ, ຢ້ານກົວ ແລະກໍລຳອຽງເຂົ້າຂ້າງເພາະບໍ່ຮູ້. ສິ່ງເຫຼົ່ານີ້ຈະເປັນສິ່ງທີ່ປິດກັ້ນຕົນເອງ. ແຕ່ຖ້າເຮົາເປີດໃຈອອກໄປ, ຍອມຮັບ, ເຮົາບໍ່ລຳອຽງ, ຮັກ, ເຮົາກໍຮັກດ້ວຍເຫດດ້ວຍຜົນ, ດ້ວຍຄວາມຈິງໃຈ, ດ້ວຍຄຸນງາມຄວາມດີ, ຮັກດ້ວຍຄວາມເມດຕາ, ປາດຖະໜາຢາກໃຫ້ຜູ້ອື່ນມີຄວາມສຸກ. ນີ້ຈະເປັນປະໂຫຍດຕໍ່ຕົນເອງ ແລະກໍຄົນຄົນອື່ນ. ມີຄວາມເມດຕາຢູ່ບ່ອນໃດ, ມີຄວາມສຸກຢູ່ບ່ອນນັ້ນ. ເມດຕາທຳຄ້ຳຈຸນໂລກ. ໂລກໃບນີ້ຈະໜ້າຢູ່ກໍເພາະເຮົາມີຄວາມເມດຕາ, ມີຄວາມຮັກຊຶ່ງກັນແລະກັນ. ທີນີ້ ເຮົາບໍ່ຊັງ. ການຊັງນີ້ເກີດມາຈາກຄວາມບໍ່ເຫັນດີໃນຕົວບຸກຄົນຄົນນັ້ນ, ຄວາມບໍ່ພໍໃຈ. ເພິ່ນບອກວ່າໃຫ້ໃຊ້ມຸທິຕາ. ມຸທິຕາກໍຄືວ່າພອຍຍິນດີ, ອະນຸໂມທະນາ, ສະແດງຄວາມຍິນດີນຳກັບຄົນຄົນນັ້ນ. ຖ້າຜູ້ນັ້ນປະສົບຄວາມສຳເລັດ, ຖ້າເຮົາສົ່ງເສີມຄົນໃດ, ຊຸກຍູ້ຄົນໃດໃຫ້ເຂົາເຈົ້ານັ້ນນະ ມີຄວາມສຸກຄວາມຈະເລີນ, ຍິ່ງດີເທົ່າໃດ, ຍິ່ງສະຫຼາດເທົ່າໃດ, ຍິ່ງເກັ່ງເທົ່າໃດ, ຍິ່ງສົ່ງເສີມບຸກຄົນຄົນນັ້ນຈະທຳປະໂຫຍດໃຫ້ແກ່ສັງຄົມບ້ານເມືອງ. ແລະກະໃນທີ່ສຸດ ເຂົາຈະເຫັນບຸນຄຸນຂອງເຮົາທີ່ຈະສົ່ງເສີມຄົນເຮົາ. ຍິ່ງສົ່ງຄົນອື່ນ, ຕົນເອງຍິ່ງເດັ່ນ, ເພາະວ່າຕົນເອງນັ້ນຈິດໃຈສູງສົ່ງ. ລູກສິດລູກຫາຈະກັບຄືນມາທຳປະໂຫຍດໃຫ້ແກ່ຕົນເອງ. ເຫັນບໍ່? ພໍ່ແມ່ບາງຄົນນີ້ ໂອ້ ເຖິງວ່າຊິທຸກປານໃດກໍຕາມ, ອຸດສາຫາລ້ຽງດູລູກເຕົ້າ, ສົ່ງເສີມເຂົາເຈົ້າ, ໃນທີ່ສຸດລູກຮຽນຈົບມາ, ເປັນເຈົ້າເປັນນາຍກໍດີ, ໄດ້ດັບໄດ້ດີກໍດີ, ເປັນເສດຖີມະຫາເສດຖີກໍດີ, ກັບມາຊ່ວຍພໍ່ແມ່, ເອົາພໍ່ແມ່ໄປລ້ຽງໄປເບິ່ງແຍງ. ພໍ່ແມ່ກິນອີ່ມນຸ່ງອຸ່ນສະບາຍດີຕອນເຖົ້າຕອນແກ່ໄປ ມີຫຼາຍຄົນ. ອັນນີ້ເນາະ ເຫັນຕົວຢ່າງກັນຫຼາຍ. ແລະບັດນີ້ຖ້າຢ້ານກົວນີ້ ເພິ່ນບອກວ່າ ຖ້າຢ້ານກົວນີ້ຕ້ອງເຮັດແນວໃດ? ຕ້ອງໃຊ້ຄຳວ່າ ອຸເບກຂາ ແລ້ວກໍຮຽນຮູ້ໃຫ້ເກີດປັນຍາ ຈຶ່ງຈະບໍ່ຢ້ານບໍ່ກົວຕໍ່ສິ່ງທີ່ມີອຳນາດກໍດີ. ເຫັນວ່າສິ່ງໃດຖືກຕ້ອງ, ສິ່ງໃດບໍ່ເປັນໂທດເປັນໄພຕໍ່ຕົນເອງ ຕໍ່ຄົນອື່ນ, ສິ່ງນັ້ນເຮົາເຮັດໄປ. ຖ້າດີແລ້ວເຮັດ, ບໍ່ຕ້ອງຢ້ານຄົນນັ້ນເວົ້າ ຄົນນີ້ວ່າ, ຄົນນັ້ນບໍ່ເຫັນດີ ຄົນນີ້ບໍ່ເຫັນດີ. ຖ້າເຫັນວ່າສິ່ງໃດຖືກຕ້ອງແລ້ວ, ຄວນເຮັດແລ້ວ, ເປັນປະໂຫຍດແລ້ວ, ທຳສິ່ງນັ້ນໄປ. ຖ້າເຮົາມົວແຕ່ຢ້ານອັນນັ້ນຢ້ານອັນນີ້, ໂລກນີ້ຈະບໍ່ມີສິ່ງແປກໃໝ່, ໂລກນີ້ຈະບໍ່ມີສິ່ງທີ່ຄົນຄວນຈະໄດ້, ຄົນຄວນຈະຮູ້, ຄົນຄວນຈະເຫັນ. ເພາະສະນັ້ນ, ຈົ່ງເປັນຄົນທີ່ມີຄວາມກ້າຫານ ເພື່ອລະຄວາມຢ້ານກົວ, ແຕ່ວ່າຕ້ອງມີຄວາມກ້າຫານທາງຈະລິຍະທຳ, ທາງທີ່ດີ ແລະ ຖືກຕ້ອງເທົ່ານັ້ນ. ບັດນີ້ເຮົາຈະແກ້ໄຂຄວາມຫຼົງກໍດ້ວຍການຄວາມເຫັນທີ່ຖືກຕ້ອງ, ເຫັນດີ, ເຫັນວ່າສິ່ງນີ້ດີ, ເຫັນວ່າສິ່ງນີ້ເປັນປະໂຫຍດ, ເໝືອນກັນວ່າຄວາມວ່າບໍ່ຮູ້ນັ້ນແຫຼະ. ຖ້າເຮົາມີປັນຍາ, ມີຄວາມຄິດທີ່ຖືກຕ້ອງ ແລ້ວກໍໃຊ້ອຸເບກຂາ. ອຸເບກຂານີ້ແປວ່າຄວາມເປັນກາງ, ບໍ່ເຂົ້າຂ້າງ. ຕ້ອງຄິດພິຈາລະນາໄຕ່ຕອງໃຫ້ດີສາກ່ອນ, ຈຶ່ງຄິດ, ຈຶ່ງເຮັດ, ຈຶ່ງທຳ, ຈຶ່ງນຳໄປໃຊ້ໃຫ້ເກີດປະໂຫຍດ, ຈຶ່ງຈະບໍ່ເກີດມີຄວາມຜິດພາດ. ເພາະສະນັ້ນ, ທຸກທ່ານ, ອອກຕົນຍາດໂຍມທີ່ກຳລັງຮັບຟັງລາຍການຢູ່ຂະນະນີ້, ຈົ່ງເປັນຄົນທີ່ມີຄວາມສຸກ, ເວັ້ນຈາກອະຄະຕິ ກໍຄືບໍ່ເຂົ້າຂ້າງ, ບໍ່ຮັກຕົນ, ຄົນທີ່ໃກ້ຄຽງຈົນເກີນໄປ, ຈົນລືມເຫັນຄວາມສຳຄັນແກ່ຄົນອື່ນ. ບາງທີຄົນອື່ນນັ້ນເຮັດຖືກຕ້ອງແລ້ວ, ເຮົາຍັງເຂົ້າຂ້າງຕົນເອງວ່າຕົນເອງນັ້ນ, ພີ່ນ້ອງຂອງຕົນເອງນັ້ນ, ລູກຫຼານຂອງຕົນເອງນັ້ນ, ໂຄດວົງຂອງຕົວເອງນັ້ນເຮັດຖືກຕ້ອງ. ອັນນີ້ກໍເປັນສິ່ງທີ່ບໍ່ດີ, ບໍ່ຖືກຕ້ອງ, ບໍ່ສົມ, ບໍ່ຄວນເນາະ. ເພາະສະນັ້ນ ເຮົາຄວນທີ່ຈະເປີດໃຈໃຫ້ກວ້າງ ເຫັນວ່າ ຢ່າລຳອຽງເພາະວ່າຮັກ, ລຳອຽງເພາະວ່າຊັງຄົນນັ້ນຄົນນີ້, ຢ່າລຳອຽງເພາະວ່າເຮົາຢ້ານຄົນນັ້ນຄົນນີ້, ຢ່າລຳອຽງເພາະວ່າຕົນເອງນັ້ນບໍ່ຮູ້ບໍ່ຫຍັງ. ຖ້າບໍ່ຮູ້ ຈົ່ງຮຽນໃຫ້ຮູ້, ຖ້າຢ້ານ ຈົ່ງມີຄວາມກ້າຫານ, ຖ້າຊັງ ຈົ່ງມີຄວາມຮັກ, ຖ້າຮັກແລ້ວ ຈົ່ງຮັກໃຫ້ຖືກຕ້ອງ, ໃຫ້ຖືກທຳ, ໃຫ້ຖືກທາງ, ຈຶ່ງຈະນຳຄວາມສຸກມາໃຫ້ຕົນ. ໃນທີ່ສຸດຂອງການສະແດງທຳໃນວັນນີ້, ອາດຕະມາພາບກໍຂໍນຳທຳມະມາຝາກ ແລະ ກໍຂໍອ້າງອີງເອົາຄຸນພະສີລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສົງ ຈົ່ງປົກປັກຮັກສາຄຸ້ມຄອງ ອອກຕົນຍາດໂຍມຜູ້ທີ່ກຳລັງຮັບຟັງລາຍການຢູ່ຂະນະນີ້ ຈົ່ງມີຄວາມສຸກຄວາມຈະເລີນ ເວັ້ນຈາກອະຄະຕິ ແລະ ຂໍໃຫ້ມີຄວາມສຸກຢູ່ກັບຄອບຄົວ, ມີຄວາມສຸກຈາກການກະທຳ, ມີຄວາມສຸກຈາກການເວົ້າ ແລະ ກໍຝຶກຝົນຕົນເອງໃຫ້ໄດ້ດວງຕາເຫັນທຳຂອງອົງສົມເດັດພະສຳມາສຳພຸດທະເຈົ້າ, ສະຫວ່າງຕາດ້ວຍແສງໄຟ, ສະຫວ່າງໃຈດ້ວຍແສງທຳ ທຸກທ່ານທຸກຄົນເທີ້ນ.